ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດໂອດບອນ ສູດບ້ານໆດັ້ງເດີມກິນເອງ. ກ່ອນອື່ນເຮົາກະມີໃບບອນຫັ້ນລະເນາະ, ອັນນີ້ແຕ່ວ່າແມ່ບ້ານໃຊ້ໃບເຜືອກເດີ, ຕ້ອງເອົາໄປລ້າງນ້ຳໃຫ້ສະອາດກ່ອນ, ແລ້ວຫຼັງຈາກນັ້ນເຮົາກະຈະມາຕັດແຍກລະຫວ່າງກ້ານ ແລ້ວກະກັບໃບ. ຕ້ອງແນະນຳວ່າໃຫ້ໃສ່ຖົງມືກ່ອນເດີ, ຄັນຖ້າບໍ່ໃສ່ຮັບຮອງວ່າຄັນ ມັນຈະຄັນມືເຮົາຫັ້ນນະ. ເຮົາກໍຈະມາຊອຍແບບນີ້, ເຮົາຈະຊອຍແບບວ່າ ຊອຍໃບບອນ ຫຼືວ່າໃບເຜືອກນີ້ນະ, ເຮັດນ້ອຍໆແບບນີ້ເດີ. ຕ້ອງເລືອກເອົາໃບແກ່ເດີ, ຄັນຖ້າເປັນໄປໄດ້ ໃບອ່ອນມັນຈະເລະ ມັນຈະບໍ່ເປັນຫັ້ນນະ. ແລ້ວສ່ວນກ້ານຂອງມັນ ເຮົາກໍຈະມາຊອຍບາງໆ. ທີ່ຈິງແລ້ວວິທີເຮັດໂອດບອນນີ້ນະ ມັນຈະມີຫຼາຍຂັ້ນຕອນໄດ໋ພີ່ນ້ອງເອີຍ ຊຸມເຈົ້າເອີຍ. ຄັນຖ້າວ່າຜູ້ໃດທີ່ວ່າບໍ່ມີຄວາມອົດທົນແດ່ ຫຼືວ່າມັກງ່າຍໜ້ອຍໜຶ່ງຫັ້ນນະ ກໍແນະນຳໃຫ້ໄປຊື້ກິນເອງເນາະ, ມັນກໍຈະສະບາຍກວ່າວ່າຊັ້ນຊະ. ແຕ່ວ່າຄັນຖ້າຜູ້ໃດຢາກຮູ້ວິທີເຮັດ ຫຼືວ່າຂັ້ນຕອນ ແຕ່ລະຂັ້ນຕອນເປັນແນວໃດ ກໍເບິ່ງຄລິບແມ່ບ້ານນີ້ ຮັບຮອງວ່າເປັນແນ່ນອນ. ຫຼັງຈາກຊອຍລຽບຮ້ອຍແລ້ວ ເຮົາຈະໄປຕາກແດດໄວ້ປະມານ 3 ມື້ເດີພີ່ນ້ອງ. ຕ້ອງຕາກແດດໃຫ້ມັນໄດ້ 3 ວັນ, ເຮົາມາເບິ່ງກັນເນາະ. ຫຼັງຈາກ 3 ມື້ຜ່ານໄປ ໂອດບອນແມ່ບ້ານກໍຈະປະມານນີ້ ກອບຄັກ ແຫ້ງຄັກວ່າຊັ້ນຊະ. ຫຼັງຈາກນັ້ນເຮົາກໍຈະເອົາມາລ້າງນ້ຳອີກ. ຫຼັງຈາກຕາກທີ່ວ່າ 3 ວັນ 3 ມື້ຜ່ານໄປ ເຮົາຈະມາລ້າງນ້ຳໃຫ້ມັນສະອາດອີກປະມານສອງຫຼືສາມນ້ຳເດີ. ເຫັນບໍ່ ມັນກໍຈະມີແຕ່ລະຂັ້ນຕອນ ແຕ່ລະຂັ້ນ ແຕ່ລະຂັ້ນນັ້ນລະ. ໄດ້ເຫັນບໍ່ ສັງເກດວ່ານ້ຳສີເຫຼືອງໆຫັ້ນຈະເປັນນ້ຳຄັນຂອງໃບບອນ ຫຼືຂອງໃບເຜືອກນີ້ນະພີ່ນ້ອງ. ຫຼັງຈາກລ້າງໃຫ້ສະອາດລຽບຮ້ອຍແລ້ວ ບັດນີ້ເຮົາກໍຈະມາປັ້ນ ປັ້ນນ້ຳອອກ. ເຫັນບໍ່ ມັນກໍຈະມີແຕ່ລະຂັ້ນ ແຕ່ລະຂັ້ນ ຄືແມ່ບ້ານເວົ້າຫັ້ນ. ແລ້ວຂັ້ນຕອນຕໍ່ມາ ເຮົາກໍຈະມາໃຊ້ເຂົ້າ ຈະເປັນເຂົ້າຈ້າວ ຫຼືເຂົ້າໜຽວກໍໄດ້ເດີ. ເຮົາຈະມາລ້າງ ເພາະວ່າເຮົາຈະເອົານ້ຳເຂົ້າ ຫຼືວ່ານ້ຳເຂົ້າມວກ ນ້ຳເຂົ້າມາ ນ້ຳທຳອິດເຮົາຈະເອົາອອກເດີ ເພາະວ່າມັນຈະຂຸ້ນເກີນໄປ. ແລ້ວເຮົາຈະເອົານ້ຳມວກ ຫຼືວ່ານ້ຳເຂົ້າມານີ້ ນ້ຳທີສອງ ນ້ຳທີສາມນີ້ແຫຼະ. ເຮົາຈະບໍ່ໃຊ້ນ້ຳທຳມະດາເດີ ຄັນນັ້ນ ເຮົາຈະໃຊ້ນ້ຳມວກນີ້ເດ້ ກໍຈະໄດ້ປະມານນີ້. ແລ້ວອັນນີ້ແມ່ບ້ານຈະໃຊ້ກະທຽມນີ້ປະມານຫົວໜຶ່ງ. ສູດຂອງເຖົ້າຍ່າແມ່ບ້ານແທ້ເພິ່ນຈະບໍ່ໃສ່ກະທຽມ, ແຕ່ວ່າແມ່ບ້ານໃສ່ເພື່ອວ່າຂ້ອຍຢາກໃຫ້ມັນສົ້ມໄວຫັ້ນນະພີ່ນ້ອງ. ຫຼັງຈາກນັ້ນເຮົາກໍຈະມາໃສ່ນ້ຳນີ້ ແລ້ວກໍຄັ້ນໄປຄັ້ນມາ. ເຮົາກໍຈະຄັ້ນຄືກັນກັບເຮົາຄັ້ນສົ້ມຜັກຫັ້ນລະພີ່ນ້ອງເອີຍ, ຈະໃຊ້ເວລາຄັ້ນປະມານ 6-7 ນາທີນີ້ແຫຼະ. ເຫັນບໍ່? ກໍຈະຄັ້ນແບບນີ້ ຄັ້ນໄປຄັ້ນມາ ຄັ້ນມາຄັ້ນໄປ. ເຮົາຈະບໍ່ໃສ່ເກືອ ຈະບໍ່ໃສ່ແປ້ງນົວອີ່ຫຍັງເດີ, ເຮົາຈະຄັ້ນທຳມະດາ. ມັນຈະແຕກຕ່າງກັບເຮົາເຮັດສົ້ມຜັກ. ສົ້ມຜັກເຮົາຈະໃສ່ເກືອ ໃສ່ອັນນັ້ນອັນນີ້ແມ່ນບໍ່? ອັນນີ້ເຮົາຈະໃສ່ແຕ່ກະທຽມຊື່ໆ. ຫຼັງຈາກນັ້ນເຮົາກໍຈະມາໃສ່ຄຸ ໃສ່ຫຍັງ ພວກເຈົ້າມີອັນໃດທີ່ວ່າສະດວກກໍໃສ່ຕາມທີ່ວ່າຄວາມສະດວກເນາະ. ແລ້ວຫຼັງຈາກນັ້ນເຮົາກໍຈະໄປພັກໄວ້ອີກປະມານ 4 ມື້ເດີ ເພື່ອໃຫ້ມັນສົ້ມຫັ້ນນະ. ຄັນຖ້າເຮົາມີແດດກໍ 4 ມື້ນີ້ແຫຼະ. ເຮົາມາເບິ່ງກັນເນາະ. ຫຼັງຈາກ 4 ມື້ຜ່ານໄປ ເຮົາກໍຈະມາໄຂເບິ່ງວ່າ ອັນໂອດບອນແມ່ບ້ານນີ້ມັນຈະເປັນຈັ່ງໃດ, ໄຂເບິ່ງທາງໃນ. ຊ່ວງນີ້ມັນອາດຈະແດດໜ້ອຍໜຶ່ງ ຢູ່ທາງແມ່ບ້ານກະ ໄດ້ເຫັນບໍ່ ມັນກໍຈະເປັນສີເຫຼືອງໆແບບນີ້ ຖືວ່າໃຊ້ໄດ້ພີ່ນ້ອງເອີຍ. ເຫຼືອງຄືກັນກັບສົ້ມຜັກຫັ້ນແຫຼະ, ສົ້ມຜັກກາດ ຜັກຫຍັງຫັ້ນແຫຼະ. ແລ້ວຂັ້ນຕອນຕໍ່ມາ ເຮົາກໍຈະມາອັນປັ້ນເອົານ້ຳນີ້ອອກ. ປັ້ນໃຫ້ແຫ້ງວ່າຊັ້ນຊະ. ນ້ຳຂອງບອນນີ້ ນ້ຳຂອງບອນນີ້ ເຮົາສາມາດເອົາໄປຕົ້ມ ແລ້ວກະເອົາເຮັດຄືກັນກັບນ້ຳຜັກຫັ້ນນະພີ່ນ້ອງ. ເອາະໃສ່ໄກ່ໃສ່ຫຍັງແຊບໆ ກໍເອາະໃສ່ໄກ່ໃສ່ອັນ ເອາະໃສ່ໄກ່ໃສ່ເຂົ້າເບືອອີ່ຫຍັງແຊບ ນ້ຳບອນນີ້ນະ ແມ່ບ້ານຈະບໍ່ຖິ້ມ. ແລ້ວຂັ້ນຕອນຕໍ່ມາ ເຮົາກໍຈະມາປຸງເກືອ. ບໍ່ຕ້ອງໃສ່ຫຼາຍເດີ ໃສ່ເກືອໜຶ່ງບ່ວງ ແລ້ວອັນນີ້ແປ້ງນົວ ແປ້ງນົວເຈໜຶ່ງບ່ວງ. ເຮົາຈະເຮັດໃຫ້ມັນ ໃຫ້ມີລົດຊາດນົວໆໜ້ອຍໜຶ່ງຫັ້ນນະ. ດຽວເຮົາຈະມາຄົນໄປຄົນມາແບບນີ້. ຫຼັງຈາກຄົນເກືອແປ້ງນົວເຂົ້າກັນລຽບຮ້ອຍແລ້ວ ຂັ້ນຕອນຕໍ່ໄປເຮົາກໍຈະນຳໄປໜຶ້ງ ພີ່ນ້ອງເອີຍ. ເຮົາໜຶ້ງເພື່ອວ່າໃຫ້ມັນສຸກ ແລ້ວກໍໃຫ້ມັນ ບອນເຮົາມັນເປື່ອຍດີຫັ້ນນະ. ແມ່ບ້ານກໍຕັ້ງໝໍ້ ແລ້ວກໍຕັ້ງໝໍ້ຊຶງນ້ຳຟົດ ແລ້ວກໍເຮົາກໍເອົາໃສ່ ຈະໜຶ້ງປະມານ ຢ່າງໜ້ອຍຕ້ອງຊົ່ວໂມງເຄິ່ງເຖິງ 2 ຊົ່ວໂມງເດີ. ເຮົາມາເບິ່ງກັນເນາະ. ແມ່ບ້ານໃຊ້ເວລາໜຶ້ງປະມານຊົ່ວໂມງ 50 ນາທີ ກໍຖືວ່າສຸກດີພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍຈະປິດໄຟໄປພັກໄວ້ໃຫ້ມັນເຢັນ. ແລ້ວຂັ້ນຕອນຕໍ່ມາເຮົາຈະມາເຮັດແຈ່ວໂອດ ກໍມີໝາກເຜັດ, ຫອມບົ່ວແດງ, ກະທຽມ. ເຮົາຈະນຳໄປໝົກໄຟ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕຳ ເຫັນບໍ່ ມັນຈະເປື່ອຍດີຫັ້ນນະພີ່ນ້ອງ ເດ້ ເປື່ອຍຄັກເປື່ອຍແນ່. ແລ້ວເຮົາກໍຈະມາຊອຍ ເຮົາຈະມາຕັດເປັນຕອນ ເອົາສ່ຳຂໍ້ມືນີ້ແຫຼະ ບັດເວລາເຮົາຕຳມັນກໍຈະສະດວກສະບາຍ. ຫຼັງຈາກນັ້ນເຮົາກໍຈະມາຕຳກັນເລີຍພີ່ນ້ອງເອີຍ. ກ່ອນອື່ນເຮົາກໍໃສ່ເກືອໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍເດີ ແລ້ວກໍແປ້ງນົວ ຂ້ອຍກໍກິນແປ້ງນົວເຈ. ເຄື່ອງປຸງກໍຈະມີແຕ່ເກືອກັບແປ້ງນົວ ແລະຂາດບໍ່ໄດ້ກໍຄືໝາກແຄນເນາະ. ແລ້ວເຮົາກໍຈະມາຕຳ ອັນນີ້ໃນສ່ວນຂອງທີ່ວ່າເຮົາເຮັດແຈ່ວຊື່ໆເດີ. ຫຼັງຈາກນັ້ນກໍຈະມີໝາກແຄນນີ້ແຫຼະ ແມ່ບ້ານໃສ່ບ່ວງໜຶ່ງ ເພື່ອໃຫ້ຄວາມຫອມ ຄວາມແຊບ. ຄັນຖ້າພວກເຈົ້າບໍ່ມີກໍບໍ່ໃສ່ເດີ. ສູດນີ້ກໍຈະບໍ່ມີປາແດກປາຕຳຫຍັງ ແມ່ບ້ານຈະບໍ່ໃສ່ປາແດກ. ຂັ້ນຕອນສຸດທ້າຍເຮົາກໍຈະມາໃສ່ຫອມປ້ອມນີ້ ມີໃບຂີງ ໃສ່ໃບຂີງກໍແຊບດີຄືກັນພີ່ນ້ອງ. ເຮົາກໍຊີມຕາມຄວາມມັກ ຈາງເຜັດຈາງເກືອຈາງແປ້ງນົວອີ່ຫຍັງກໍໃສ່. ຫອມໆ ພີ່ນ້ອງເອີຍ ຫອມໄປທົ່ວທີບທົ່ວແດນ. ກໍຈະປະມານນີ້ ກໍຖືວ່າແລ້ວໃນສ່ວນຂອງແຈ່ວໂອດເນາະ. ຂັ້ນຕອນຕໍ່ມາແມ່ບ້ານກໍຈະໃສ່ຂ່າ ໃສ່ຫອມບົ່ວແດງ ໝາກເຜັດ ຫົວສີໄຄ ກະທຽມ ເກືອ ຜັກຊີ ຜັກນາງຕູ ແລ້ວກໍຂາດບໍ່ໄດ້ກໍໝາກແຄນ ແປ້ງນົວ. ເຮົາຈະມາຕຳໝາກແຄນເປັນເມັດນີ້ກ່ອນ ແມ່ບ້ານໃສ່ບ່ວງໜຶ່ງ ແລ້ວຫຼັງຈາກນັ້ນກໍເອົາກະທຽມ ເອົາຫົວຂ່າ ເອົາຫົວສີໄຄ ເອົາໝາກເຜັດ ຫອມແດງ. ອັນນີ້ໃນສ່ວນຂອງແມ່ບ້ານຈະເຮັດອັນຂະແໜບ ຫຼືວ່າຂະໜາບຫັ້ນນາ. ໂຕນີ້ມັນຈະຫອມໆ ເວລາເຮົາເອົາໄປປີ້ງໄປຫຍັງຫັ້ນນະ ມັນຈະແຊບ. ແມ່ບ້ານຮູ້ສຶກວ່າມັນຈະແຊບອີ່ຫຼີອະຫຼໍ. ຫຼັງຈາກນັ້ນເຮົາກໍຈະມາຕຳໄປຕຳມາ ຕຳມາຕຳໄປ ແລ້ວເຮົາກໍຈະມາໃສ່ໂອດບອນເຮົານີ້ຄືເກົ່າຫັ້ນລະ ຕຳຄືເກົ່າຫັ້ນລະ. ເພາະວ່າແມ່ບ້ານເຮັດເປັນສອງເມນູເລີຍເດ້. ຄລິບນີ້ອາດຈະຍາວໜ້ອຍໜຶ່ງເດີ ເພາະວ່າຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ເຫັນນຳກັນຈົນສຸດຫັ້ນນາ. ຫຼັງຈາກນັ້ນເຮົາກໍຈະມາໃສ່ຜັກຊີ ແລ້ວກະອັນຜັກນາງຕູນີ້ແຫຼະ. ຄືແມ່ບ້ານເວົ້າລະ ຄັນຖ້າມີຂີງ ພວກເຈົ້າກໍໃສ່ຂີງໄດ້ ຫຼືວ່າຜູ້ໃດມັກປາແດກກໍໃສ່ປາແດກ ແຕ່ວ່າມັນກໍອາດຈະ ຄັນຖ້າໃສ່ປາແດກມັນຈະອາວເຄັມໜ້ອຍໜຶ່ງເດ້ພີ່ນ້ອງ ເພາະວ່າມັນມີເກືອມາແລ້ວເດ້. ຫຼັງຈາກນັ້ນເຮົາກໍຈະມາ ແມ່ບ້ານຈະໃຊ້ຟອຍນີ້ ແລ້ວກໍຈະໃຊ້ໃບຕອງ ໃບຕອງກໍຕັດຈາກໜ້າບ້ານ ບໍ່ຄ່ອຍໄດ້ຊື້. ເຮົາກໍຈະມາພັບຫໍ່ແບບນີ້ ໄດ້ຫຼາຍຄັກວ່າຊັ້ນຊະ. ແມ່ບ້ານຊື້ບອນສີ່ມັດນະ ໄດ້ບັກຫຼາຍໆ ພີ່ນ້ອງ ຊື້ໃບເຜືອກໃບບອນນີ້ນະ. ເດ ກໍຈະພັບໄປພັບມາ ພັບມາພັບໄປ. ຂັ້ນຕອນສຸດທ້າຍແລ້ວກໍຈະນຳໄປປີ້ງ ຈະໃຊ້ເວລາປີ້ງປະມານ 30 ນາທີ. ດຽວຈະໃຊ້ເຕົາປີ້ງແບບນີ້ແຫຼະ ແລ້ວມາເບິ່ງກັນເນາະ. ຫຼັງຈາກທີ່ປີ້ງຮຽບຮ້ອຍແລ້ວ ເຮົາມາໄຂເບິ່ງກັນວ່າທາງໃນຂະໜາບບອນຈະເປັນຈັ່ງໃດພີ່ນ້ອງເອີຍ. ຫອມຄັກຫອມແນ່ ຫອມໄປທົ່ວທີບທົ່ວແດນ. ບັດນີ້ເຮົາກໍຈະມາຊີມກັບເຂົ້າໜຽວນີ້ແຫຼະ ມັນຈຶ່ງແຊບ. ຢາກຈະບອກວ່າສູດໂອດບອນຂອງແມ່ບ້ານສູດນີ້ນະ ຮັບຮອງວ່າແຊບ ແຊບອີ່ຫຼີອໍຫຼໍ ແລ້ວກະຫວັງວ່າພີ່ນ້ອງຈະເອົາສູດຂອງຂ້ອຍນີ້ລອງໄປເຮັດກິນເບິ່ງ ເຮັດກິນດີ ເຮັດຂາຍໄດ້ເງິນ. ໄປກ່ອນເດີ.